RCD ນັກສຶກສາ ປະເພດອຸປະກອນການດູດ ຕົວນີ້ແມ່ນ ຕົວນີ້ຕູ້ຄວບຄຸມໄຟ ມັນຈະມາປະກອບຢູ່ນີ້ ເປັນແນວນີ້ນັກສຶກສາ ມີເມນ MCB ແລະ CB ຕົວນີ້ແມ່ນອຸປະກອນກັນຟ້າຜ່າ ອຸປະກອນກັນຟ້າຜ່າ ມັນມີຫຼັກດິນ ໜວດກຸ້ງ ແລະ ອຸປະກອນຕິດຕັ້ງໜວດກຸ້ງ ຕົວນີ້ ຕົວນີ້ແມ່ນປະເພດຊື່ຂອງກັນດູດ CB ກັນດູດນັກສຶກສາ ມັນຈະມີເອີ້ນ RCBO RCBO ຫຍໍ້ມາຈາກຕົວນີ້ນັກສຶກສາ ຄຳເວົ້າມັນຍາວສຸດ ນີ້ R ແມ່ນຕົວນີ້ CB ແມ່ນສະກິດຕົວນີ້ C ແມ່ນສະກິດ B ແມ່ນເບຣກເກີ O ແມ່ນຕົວໃດ? Over current over current RCBO ເປັນກັນດູດ RCD ກໍກັນດູດ RCCB ກໍແມ່ນກັນດູດຄືກັນ ກັນດູດຄືກັນ. ເພາະສະນັ້ນຄຳເວົ້າມັນມີຫຼາຍບໍລິສັດຜະລິດຂຶ້ນມາ ແລ້ວກໍຫຍໍ້ມາຈາກຄວາມດີຂອງຕົວເອງນະ ແຕ່ລະໂຕລະໂຕຕໍ່ກັນ. ສ່ວນຫຼາຍເຂົາເອີ້ນ CB ລ້າໆ ວ່າຈະ RCB RCB ສ່ວນຫຼາຍເຂົາເອີ້ນ RCB ໂຕບໍ່ກັນດູດແລ້ວແມ່ນ CB ກັນດູດແລ້ວແມ່ນ RCB CB ແມ່ນບໍ່ກັນດູດ RCB ແມ່ນກັນດູດ. ໂອເຄ ຕົວນີ້ປະເພດບອດ ປະເພດໝໍ້ໄຟນັກສຶກສາ ໝໍ້ໄຟໜຶ່ງເຟສສອງສາຍ ເຂົ້າສອງອອກສອງ ເຂົາເອີ້ນໜຶ່ງເຟສ ໃຊ້ກັບບ້ານເຮືອນທົ່ວໄປ ຫຼັງຊັ້ນດຽວ. ຄັນສອງຊັ້ນ ສ່ວນຫຼາຍເຮົາຈະໃຊ້ໄຟສາມເຟສ ເຂົ້າສີ່ອອກສີ່ ມັນມີ L1 L2 L3 ໝາຍເຖິງບວກມີສາມເສັ້ນ ລົບມີເສັ້ນໜຶ່ງ ເຂົ້າສີ່ອອກສີ່. ຕາມຕາລາງຕົວນີ້ ຂະໜາດຂອງກົງເຕີນັກສຶກສາ 5/20 ນັກສຶກສາຕ້ອງເລືອກເບິ່ງ ໄຟລວມທັງເບິດທີ່ໃຊ້ຢູ່ໃນອາຄານຫັ້ນ ບໍ່ເກີນ 20 ແອມແມ່ນໃຊ້ຕົວນີ້ ບໍ່ເກີນ 100 ແອມແມ່ນໃຊ້ຕົວນີ້. ເບິ່ງໂຕວົງເລັບມັນເປັນສຳຄັນ ບໍ່ເກີນ 40 ແອມແມ່ນໃຊ້ຕົວນີ້. ສົມມຸດນັກສຶກສາໄລ່ອອກ 43 ນັກສຶກສາຕ້ອງເລືອກເອົາ 45 ໄລ່ອອກ 55 ເຮົາເລືອກເອົາ 60 ແອມ 20 ຄູນ 60 20 ໝາຍເຖິງກະແສໄຟຕ່ຳສຸດ 20 ແອມ ສູງສຸດແມ່ນ 60 ແອມ ກາຍນັ້ນແລ້ວກົງເຕີໄໝ້ ໄຟກາຍກົງເຕີໄໝ້ ກົງເຕີນ້ອຍ ໃຊ້ໄຟຫຼາຍ ໄໝ້. ຕົວນີ້ຄວາມໝາຍຂອງບົດຮຽນພຽງເທົ່ານີ້ກ່ອນເນາະ. ໂອເຄ ສຶກສາໄປອ່ານຕື່ມ.